ສະບາຍດີ ມື້ນີ້ເຮົາມາຕໍ່ເລື່ອງເລນເນາະ ເປັນບົດຝຶກຫັດເພີ່ມຕື່ມ ເພີ່ມເຕີມກ່ຽວກັບເລນ. ສຳລັບເລື່ອງເລນນີ້ ອາຈານເຮັດບົດຝຶກຫັດເພີ່ມເຕີມໃຫ້ພວກເຮົາ ເປັນບົດເລກປະກອບການຮຽນເນາະ ເພື່ອໃຫ້ເຮົາໄດ້ທຳຄວາມເຂົ້າໃຈກ່ຽວກັບເລື່ອງເລນໄດ້ຫຼາຍຂຶ້ນເນາະ ມີປະມານຢູ່ 10 ຂໍ້ 11 ຂໍ້ນີ້ແຫຼະເນາະ. ອັນນີ້ແມ່ນສຳລັບຜູ້ທີ່ຮຽນຢູ່ໃນຫ້ອງແລ້ວ ຕ້ອງການທີ່ຈະເຮັດບົດຝຶກຫັດເພີ່ມຕື່ມ ເພື່ອທຳຄວາມເຂົ້າໃຈ ຫຼືວ່າເພື່ອເຮັດໃຫ້ຕົວເອງເກີດຄວາມຊຳນານຂຶ້ນເນາະ ຫຼືເພື່ອທວນຄືນກ່ຽວກັບເລນກໍໄດ້ເນາະ. ກ່ອນທີ່ຈະໄປແກ້ບົດເລກກ່ຽວກັບເລນ ເຮົາໄປເບິ່ງສູດທີ່ສຳຄັນກ່ຽວກັບເລນຊະກ່ອນ. ຄວາມຈິງແລ້ວ ໃນເລື່ອງຂອງເລນ ສູດທີ່ສຳຄັນກະຄ້າຍໆຄືກັນກັບແວ່ນກົງເນາະ ກໍຈະມີຢູ່ສອງສູດ. ສູດທີໜຶ່ງກໍຄື k ເທົ່າກັບ a ຂີດ b ຂີດສ່ວນ ab ເທົ່າກັບລົບ s ຂີດສ່ວນ s ເນາະ. ນະ ສູດທີສອງ ລະແມ່ນສູດການພົວພັນລະຫວ່າງ ອັນນ່າ ໄລຍະສຸມ ໄລຍະຮູບ ແລະກະໄລຍະວັດຖຸເນາະ. ໄດ້ ກໍຄືກັນກັບແວ່ນກົງເລີຍເນາະ ແລະກະຊື່ຂອງພວກມັນກໍຄືກັນອີກ ຢ່າງເຊັ່ນ ຄື a ຂີດ b ຂີດ ຈະແມ່ນຂະໜາດຂອງຮູບ ຫຼືວ່າລວງສູງຂອງຮູບເນາະ ab ແມ່ນຂະໜາດຂອງວັດຖຸ ຫຼືວ່າລວງສູງຂອງວັດຖຸ ໄດ້ ສ່ວນ s ຂີດ ແມ່ນໄລຍະຮູບເນາະ ໄລຍະຮູບກໍຄືເປັນໄລຍະຫ່າງຈາກຮູບຫາເລນນະ ໄດ້ s ລະລາແມ່ນໄລຍະວັດຖຸ ໄລຍະວັດຖຸໝາຍເຖິງໄລຍະຫ່າງຈາກວັດຖຸຫາເລນເນາະ ສ່ວນ f ລະແມ່ນໄລຍະສຸມຂອງເລນນະ. ບັດນີ້ມາເບິ່ງການກຳນົດເຄື່ອງໝາຍ ການກຳນົດເຄື່ອງໝາຍ. ສຳລັບການກຳນົດເຄື່ອງໝາຍກໍຊິຄ້າຍໆຄືກັນກັບແວ່ນກົງຄືເກົ່າເນາະ ແຕ່ວ່າອາຈານກະຊິມາເວົ້າຄືນອີກບາດໜຶ່ງເນາະ. ສຳລັບການກຳນົດເຄື່ອງໝາຍເດີ ເລນຫຼຸບນີ້ນະ ເລນຫຼຸບນີ້ໄລຍະສຸມຂອງມັນເດີ ຈະນ້ອຍກວ່າສູນ ໝາຍຄວາມວ່າໄລຍະສຸມຂອງເລນທີ່ເປັນເລນຫຼຸບນີ້ຈະຕິດລົບເນາະ. ເປັນແບບໃດອາຈານ? ຈັກໜ່ອຍໄປຮອດບົດເລກ ອາຈານຈຶ່ງຈະເວົ້າກັບຄືນມາເດີເນາະ. ສ່ວນເລນສວດ ເລນສວດຈະມີໄລຍະສຸມທີ່ໃຫຍ່ກວ່າສູນ ໝາຍຄວາມວ່າຫຍັງ? ໝາຍຄວາມວ່າໄລຍະສຸມຂອງເລນສວດນີ້ຈະມີຄ່າບວກສະເໝີນະ. ໄດ້ ຕໍ່ໄປ ຖ້າຮູບເປັນຮູບຈິງ s ຂີດນີ້ ເວລາເຮົາໄລ່ອອກມາຈະເປັນຄ່າບວກເນາະ ເວລາເຮົາໄລ່ອອກມາຈະເປັນຄ່າບວກ. ແຕ່ຖ້າຮູບເປັນຮູບລວງ s ຂີດ ເວລາທີ່ເຮົາໄລ່ຄ່າຂອງມັນອອກມາຈະເປັນຄ່າລົບ ໄດ້ ຫຼືຖ້າຫາກໂຈດບອກວ່າ ເລນສ້າງຮູບທີ່ເປັນຮູບລວງ ສະແດງວ່າເຮົາກຳນົດໃຫ້ s ຂີດເປັນຄ່າລົບໂລດຊີ້ນະ ຖ້າເປັນຮູບລວງໄດ້ເນາະ. ລາຍລະອຽດການນຳໃຊ້ກ່ຽວກັບການກຳນົດເຄື່ອງໝາຍເປັນຈັ່ງໃດລະແມ່ນ ອາຈານຈະອະທິບາຍຕື່ມຢູ່ໃນບົດເລກເນາະ. ຕອນນີ້ເຮົາເບິ່ງຄ່າວໆແບບນີ້ໄປກ່ອນເນາະ. ໂຕນີ້ຖືວ່າເປັນສິ່ງທີ່ສຳຄັນໄດ໋ ໃນການແກ້ບົດເລກກ່ຽວກັບເລນເນາະ ນອກຈາກສູດສອງສູດນັ້ນແລ້ວໄດ້. ບັດນີ້ ກ່ຽວກັບເຄື່ອງໝາຍຂອງ a ຂີດ b ຂີດ a ຂີດ b ຂີດນີ້ ຖ້າຫາກວ່າຮູບເປັນຮູບຈິງເດີ ເວລາເຮົາໄລ່ຄ່າຂອງມັນອອກມາ a ຂີດ b ຂີດຈະເປັນລົບນະ. ຖ້າຮູບເປັນຮູບຈິງ a ຂີດ b ຂີດຈະເປັນລົບນະ. a ຂີດ b ຂີດນີ້ໝາຍເຖິງຄວາມສູງຂອງວັດຖຸ ຫຼືວ່າຂະໜາດຂອງວັດຖຸ. ໄດ້ ຖ້າຮູບເປັນຮູບຈິງ a ຂີດຈະອອກເປັນຄ່າລົບເນາະ. ເຊິ່ງຄ່າລົບດັ່ງກ່າວກະພຽງແຕ່ບອກໃຫ້ເຮົາຮູ້ວ່າ ເຮີ້ຍ ຮູບຫັ້ນນະ ມັນປີ້ນທິດກັບວັດຖຸນະ ຮູບຈິງປີ້ນທິດກັບວັດຖຸຊື່ໆເນາະ. ແຕ່ຖ້າຫາກວ່າເຮົາໄລ່ອອກມາແລ້ວອອກມາເປັນຄ່າບວກ ສະແດງວ່າຮູບດັ່ງກ່າວເປັນຮູບລວງທັນທີນະ ຮູບດັ່ງກ່າວເປັນຮູບລວງທັນທີ. ຫຼືຖ້າໂຈດບອກວ່າຮູບຂອງວັດຖຸທີ່ເກີດຂຶ້ນເປັນຮູບລວງ ສະແດງວ່າ a ຂີດ b ຂີດເປັນຄ່າບວກໂລດເນາະ. ແລ້ວບັດນີ້ອີກຄ່າຕົວໜຶ່ງ ຄ່າຂອງຕົວ k ຕົວ k ນີ້ເອີ້ນວ່າລະດັບຂະຫຍາຍເນາະ ຕົວ k ເອີ້ນວ່າລະດັບຂະຫຍາຍ ລະດັບຂະຫຍາຍ ໂອ້ ຂະຫຍາຍເນາະ ລະດັບຂະຫຍາຍເນາະ. ລະດັບຂະຫຍາຍນີ້ ຖ້າຫາກວ່າລະດັບຂະຫຍາຍນີ້ ເຄື່ອງໝາຍຂອງມັນຈະຄືກັນກັບ a ຂີດ b ຂີດເດີ ໄດ້. ຖ້າຫາກວ່າຮູບເປັນຮູບຈິງ ລະດັບຂະຫຍາຍຈະອອກມາເປັນຄ່າລົບໂລດເນາະ ແຕ່ຖ້າຮູບເປັນຮູບລວງ ລະດັບຂະຫຍາຍຈະອອກມາເປັນຄ່າບວກຊີ້ນະເນາະ. ກໍຊິປະມານນີ້ ກ່ຽວກັບເນື້ອໃນສຳຄັນກ່ຽວກັບເລນເນາະ. ບັດນີ້ເຮົາໄປເບິ່ງໂຈດແຕ່ລະຂໍ້ແຕ່ລະຂໍ້ກັນ ຫຼືວ່າບົດເລກຕົວຢ່າງແຕ່ລະຂໍ້ແຕ່ລະຂໍ້ກັນເນາະ. ມີປະມານ 11 ຂໍ້ ໃຊ້ເວລາບໍ່ດົນດອກເນາະ ເພາະວ່າອັນນີ້ນີ້ເປັນບົດຝຶກຫັດເພີ່ມເຕີມເນາະ ງ່າຍໆ ເໝາະສົມສຳລັບຜູ້ທີ່ກຳລັງຮຽນຢູ່ໃນ ມ.6 ນັກຮຽນທົ່ວໄປເນາະ ບໍ່ແມ່ນນັກຮຽນເກັ່ງ ເປັນນັກຮຽນທີ່ຮຽນຢູ່ໃນຫ້ອງທຳມະດານີ້ນະ ທີ່ກຳລັງສຶກສາກ່ຽວກັບເລນ. ໂອເຄ ເບິ່ງ ຂໍ້ທີໜຶ່ງ ວັດຖຸໜຶ່ງວາງຢູ່ຕໍ່ໜ້າເລນສວດ ໂອເຄ ເລນເປັນເລນສວດ ທີ່ມີໄລຍະສຸມ f ໂອເຄ ໄລຍະສຸມນີ້ໝາຍເຖິງຕົວ f ເນາະ. ຖ້າໄລຍະວັດຖຸແມ່ນ15 ຊັງຕີແມັດ, ໄລຍະວັດຖຸໝາຍເຖິງ S ໄລຍະຮູບທີ່ເກີດຂຶ້ນແມ່ນເທົ່າໃດ? ຖາມຫາ S ຂີດເນາະ. ໂອເຄ ກໍຄືເຮົາມີ F ເທົ່າກັບ 10, S ເທົ່າກັບ 15 ແລະ S ຂີດເທົ່າກັບເທົ່າໃດ ເຂົາຖາມໄດ໋. ເລນດັ່ງກ່າວເປັນເລນສວດ, ເມື່ອເລນດັ່ງກ່າວເປັນເລນສວດ ຄ່າຂອງ F ຈະເປັນຄ່າບວກເດີ. ໂອເຄ ບັດນີ້ເຮົາຕ້ອງການຊອກຫາ S ຂີດ, ສູດທີ່ໃຊ້ ອາຈານຄິດວ່າເຮົາໜ້າຈະພໍແກ້ໄດ້ເບິດແລ້ວແຫຼະ ສຳລັບຂໍ້ນີ້. ເຮົາຕ້ອງການຊອກຫາໄລຍະຮູບເນາະ, ຊອກຫາໄລຍະຮູບ ອາຈານຊິຊອກຈາກສູດ 1 ສ່ວນ F ເທົ່າ 1 ສ່ວນ S ບວກ 1 ສ່ວນ S ຂີດ. ແທນຄ່າ F ເນື່ອງຈາກວ່າມັນເປັນເລນສວດ, ສະນັ້ນຄ່າຂອງ F ເຮົາຈະແທນດ້ວຍຄ່າບວກນະ ໄດ້. ຄືເກົ່າໃນການແທນຄ່າ ຄືກັນກັບການແກ້ກໍລະນີຂອງແຫວນກົງໃນວິດີໂອກ່ອນໜ້ານີ້ເນາະ. ໃນການຊອກຫາ S ຂີດນີ້ ອາຈານຈະຍ້າຍ 1 ສ່ວນ S ນີ້ນະ ຂ້າມເຄື່ອງໝາຍເທົ່າມາຫາ 1 ສ່ວນ F ເລີຍ ໄດ້. ເມື່ອຂ້າມເຄື່ອງໝາຍເທົ່າມາ ມັນຈະກາຍເປັນລົບ 1 ສ່ວນ S ລົບ 1 ສ່ວນ S ແລະ S ຂອງເຮົາເທົ່າກັບ 15 ນະ. ເມື່ອຍ້າຍໄປແລ້ວ ທາງນີ້ຈະເຫຼືອແຕ່ 1 ສ່ວນ S ຂີດເນາະ. ບັດນີ້ມາຮອດຂັ້ນຕອນການໄລ່ເລກ ຄືຂຶ້ນພູດຮ່ວມເນາະ, ພູດຮ່ວມເອົາເທົ່າໃດດີ? 15 ແມ່ນບໍ່? ຂໍໂທດ ຕ້ອງ 30 ເນາະ, 30 ໝໍນີ້ຄູນ 3 ໝໍນີ້ຄູນ 3 ໝໍນີ້ຄູນ 2 ຄູນ 2 ໄດ້ພູດຮ່ວມ 30 ເຮົາຈະໄດ້ຫຍັງ? ໄດ້ 3 ລົບ 2 ສ່ວນໃຫ້ 30 ເທົ່າກັບ 1 ສ່ວນ S ຂີດ. 3 ລົບ 2 ເຫຼືອ 1, 1 ສ່ວນ 30 ເທົ່າກັບ 1 ສ່ວນ S ຂີດ. ສະແດງວ່າຫຍັງ? ສະແດງວ່າ S ຂີດຂອງເຮົາຈະເທົ່າກັບ 30 ຊັງຕີແມັດ ແມ່ນບໍ່? ໄດ້ບໍ່ສ່ຳນີ້ນະ? ຄູນໄຂວ້ແລ້ວຖອນເອົາ S ຂີດຈະເທົ່າກັບ 30 ໄດ້ບໍ່ນີ້? ອາຈານລັດມາໜ້ອຍໜຶ່ງໄດ້ນີ້ ໄດ້ເນາະ, ຄິດວ່າໄດ້ເນາະ ສ່ຳນີ້ເນາະ. ໄດ້ ຄຳຕອບແມ່ນຂໍ້ A. ໄດ້ ກໍລະນີທີ່ວາງວັດຖຸໄວ້ຢູ່ຫ່າງຈາກເລນສວດໄລຍະ 15 ຊັງຕີແມັດ, ຮູບທີ່ເກີດຂຶ້ນ S ຂີດ ຈະມີໄລຍະຫ່າງຈາກເລນຢູ່ 30 ຊັງຕີແມັດ ແລະ ຮູບດັ່ງກ່າວ ເວລາເຮົາໄລ່ອອກມາເປັນຄ່າບວກ ເຫັນບໍ່ນີ້? ສະແດງວ່າຮູບດັ່ງກ່າວເປັນຮູບຈິງຊີ້ນະ. ໄດ້ ອັນນັ້ນຄືຂໍ້ທີ 1 ນະ. ໄປເບິ່ງຂໍ້ທີ 2 ເບິ່ງຂໍ້ທີ 2 ເລນສວດ ເລນສວດອີກແລ້ວ. ເລນສວດໜ່ວຍໜຶ່ງ ສ້າງຮູບຈິງຢູ່ໄລຍະ 20 ຊັງຕີແມັດຈາກເລນ, ສ້າງຮູບຈິງຢູ່ໄລຍະ 20 ຊັງຕີແມັດຫ່າງຈາກເລນ, ສະແດງວ່າໄລຍະດັ່ງກ່າວເປັນໄລຍະຮູບ S ຂີດ ແມ່ນບໍ່? ໄດ້ ຖ້າວັດຖຸວາງຢູ່ໄລຍະ 30 ຊັງຕີແມັດຈາກເລນ, ນີ້ຄືໄລຍະຫ່າງຈາກວັດຖຸຫາເລນ ແມ່ນບໍ່? ຫ່າງກັນຢູ່ 30 ຊັງຕີແມັດ ສະແດງວ່າອັນນີ້ຄື S ຂໍໂທດ S ລ້າໆເນາະ. ໄລຍະສຸມຂອງເລນແມ່ນເທົ່າໃດ? ຖາມຫາໄລຍະສຸມ ເຫັນບໍ່? ອາຈານບອກແລ້ວວ່າ ໂຈດບົດເລກເພີ່ມເຕີມນີ້ ມັນຈະບໍ່ໄດ້ຍາກເນາະ, ເອົາມາຝຶກໃຫ້ເຮົາເກີດຄວາມຊຳນານຊື່ໆ ໃນການນຳໃຊ້ສູດ ໃນການຄິດໄລ່ເລກຊີ້ນະເນາະ, ໃນການກຳນົດຂໍ້ມູນຊີ້ນະ ໄດ້ເນາະ. ໂອເຄ ໃນການຊອກຫາ F ອາຈານກໍຊິຊອກຈາກສູດ 1 ສ່ວນ F ຂອງເຮົາເທົ່າກັບ 1 ສ່ວນ S ບວກ 1 ສ່ວນ S ຂີດ ແທນຄ່າໄປເລີຍ. ເຮົາຈະໄດ້ 1 ສ່ວນ F ເທົ່າ 1 ສ່ວນ S, S ກໍຄື 30 ໄດ້ S ກໍຄື 30 ບວກໃຫ້ 1 ສ່ວນ S ຂີດ, S ຂີດແມ່ນ 20 ແມ່ນບໍ່? S ຂີດເຮົາເທົ່າກັບ 20 ເປັນຮູບຈິງ, ຄັນຮູບຈິງສະແດງວ່າ S ຂີດຈະເປັນຄ່າບວກ, ເພາະສະນັ້ນເວລາແທນເຮົາກໍແທນດ້ວຍຄ່າບວກ ກໍຄືບວກ 20 ເນາະ, ບວກ 20 ໄດ້. ຂຽນຕໍ່ ໄດ້ 1 ສ່ວນ F ເທົ່າກັບ ພູດຮ່ວມ 60 ເນາະ, 60 ຄູນດ້ວຍ 2 ຄູນດ້ວຍ 3 ກາຍເປັນ 2 ບວກ 3 ເນາະ, ຈະໄດ້ 2 ບວກ 3 ສ່ວນ 60 ສະແດງວ່າ 1 ສ່ວນ F ຂອງເຮົາຈະເທົ່າກັບ 5 ສ່ວນ 60 ນະ, ຄູນໄຂວ້ຖອນເອົາ F, ຖອນເອົາ F ຈະຍ້າຍຕົວນີ້ຂຶ້ນເທິງ ກາຍເປັນ 60 ສ່ວນ 5, 60 ສ່ວນ 5 5 1 5 1 0 5 2 ອອກ 12 ແມ່ນບໍ່? 12 ຊັງຕີແມັດ, ສະແດງວ່າ F ຂອງເຮົາເທົ່າກັບ 12 ຊັງຕີແມັດ. ຄຳຕອບຂໍ້ D ນະ, ຄຳຕອບຂໍ້ D. ຖາມຫາໄລຍະສຸມຂອງເລນສວດ, ນັ້ນຄືຂໍ້ທີ 2. ຖ້າຫາກວ່າມັນໄວເກີນໄປ ສາມາດເປີດວິດີໂອໃນຄວາມ ວາມໄວທີ່ຊ້າລົງກໍໄດ້ເນາະ ຫຼືອາດຈະເບິ່ງກັບຄືນກໍໄດ້ເນາະ. ໂອເຄ ຕໍ່ໄປຂໍ້ທີສາມ ວັດຖຸສູງ 5 ຊັງຕີແມັດ ຖືກວາງຕໍ່ໜ້າເລນສວດ. ໂອເຄ ເລນເປັນເລນສວດ. ເວລາທີ່ເຮົາອ່ານຄຳຖາມ ພະຍາຍາມເບິ່ງກ່ອນວ່າ ເຮີ້ຍ ໂຈດດັ່ງກ່າວເວົ້າເຖິງເລນຫຍັງ ສວດຫຼືຫຼຸບຊີ້ນະເນາະ. ໂອເຄ ວັດຖຸສູງ 5 ຊັງຕີແມັດ 5 ຊັງຕີແມັດ ໝາຍເຖິງຄວາມສູງຂອງວັດຖຸ. ຄວາມສູງຂອງວັດຖຸອາຈານບອກໄວ້ແລ້ວວ່າໃຫ້ສັນຍະລັກເປັນ AB ເນາະ ຖືກວາງຢູ່ຕໍ່ໜ້າເລນສວດ. ຖ້າເລນສ້າງຮູບທີ່ສູງເທົ່ານີ້ ໂອ້ ຖ້າເລນສ້າງຮູບທີ່ສູງເທົ່ານີ້ ນີ້ຄືຄວາມສູງຂອງຮູບ. ຄວາມສູງຂອງຮູບຕ້ອງໃສ່ເປັນ A ຂີດ B ຂີດເນາະ. ໄລຍະ 40 ຊັງຕີແມັດຈາກເລນ ໄລຍະວັດຖຸແມ່ນເທົ່າໃດ? ຖາມຫາໄລຍະວັດຖຸ ສະແດງວ່ານີ້ຄື S ຂີດ ຖາມຫາໄລຍະວັດຖຸເນາະ. ເຮັດຈັ່ງໃດລະ? ເຮັດຈັ່ງໃດລະ? ເຮົາກໍຊິໃຊ້ຫຍັງ? ຈາກສູດ A ຂີດ B ຂີດ ສ່ວນ AB ຈະເທົ່າກັບລົບ S ຂີດ ສ່ວນ S ແມ່ນບໍ່? ໄດ້ ແທນຄ່າ ແທນຄ່າ AB ຂອງເຮົາແມ່ນ ຂໍໂທດ A ຂີດ B ຂີດແມ່ນ 10 AB ແມ່ນ 5 ເທົ່າກັບລົບ S ຂີດ S ຂີດຄື 40 40 ສ່ວນໃຫ້ S ເປັນຕົວທີ່ເຮົາຕ້ອງການຊອກຫາ ແມ່ນບໍ່? ຄູນໄຂວ້ ຄູນໄຂວ້ ຄູນ S ຂຶ້ນມາ 50 ກາຍເປັນ 10 ຄູນໃຫ້ S ຄູນ 5 ຂຶ້ນໄປໃສ່ 40 ກາຍເປັນ 40 ຄູນ 5 ເຄື່ອງໝາຍລົບຢູ່ນີ້ເນາະ ຍັງມີເຄື່ອງໝາຍລົບຢູ່ໃດ໋ ຢ່າໄປຖິ້ມມັນໃດ໋ເນາະ ເຄື່ອງໝາຍລົບຢູ່ນີ້ ໄອ້ ເຄື່ອງໝາຍລົບຢູ່ນີ້ເນາະ ກາຍເປັນຫຍັງລະ? ຖອນເອົາ S S ຈະເທົ່າກັບລົບ 40 ຄູນ 5 ສ່ວນ 10 ແມ່ນຕິ? ອາຈານບໍ່ຄູນ 40 ເຂົ້າກັບ 5 ເພື່ອທີ່ອາຈານຢາກຄັດ ຂໍໂທດ ຄັດອັນນີ້ອອກເນາະ ກາຍເປັນຈະເຫຼືອຢູ່ລົບ 4 ຄູນ 5 ແມ່ນຕະ? 4 5 20 ອອກຢູ່ລົບ 20 ສ່ວນ 1 ລົບ 20 ສ່ວນ 1 ກໍຄືອອກລົບ 20 ນັ້ນເອງເນາະ. ແຕ່ວ່າຖ້າຫາກວ່າເຮົາສັງເກດເບິ່ງດີໆ ຄືຕົວເລືອກຂອງມັນຈະບໍ່ມີລົບ 20 ເນາະ ຄືມັນເປັນຈັ່ງຊີ້ເດີ ມັນເປັນຈັ່ງຊີ້ ຄືຕອນນີ້ນະ ເລນດັ່ງກ່າວເປັນເລນສວດ ເລນດັ່ງກ່າວເປັນເລນສວດນີ້ນະ ຮູບທີ່ມັນສ້າງຂຶ້ນມານີ້ ຮູບທີ່ມັນສ້າງຂຶ້ນມາໂດຍທົ່ວໄປຈະເປັນຮູບຈິງ. ເມື່ອເປັນຮູບຈິງ ເວລາທີ່ເຮົາກຳນົດຄ່າຂອງ A ຂີດ B ຂີດ ໃຫ້ກັບໄປເບິ່ງຄືນເດີ. ຖ້າຫາກວ່າຮູບດັ່ງກ່າວເປັນຮູບຈິງ ຄ່າຂອງ A ຂີດ B ຂີດ ເວລາທີ່ເຮົາກຳນົດຄ່າ ໃຫ້ກຳນົດເປັນຄ່າ ໃຫ້ກຳນົດເປັນຄ່າລົບເນາະ. ໝາຍຄວາມຫຍັງ? ໝາຍຄວາມວ່າເວລາທີ່ເຮົາແທນຄ່າຂອງ A ຂີດ B ຂີດດ້ວຍ 10 ນີ້ນະ ໃຫ້ເຮົາແທນດ້ວຍລົບ 10 ເຫັນບໍ່? ສະແດງວ່າ A ຂີດ B ຂີດເທົ່າກັບລົບ 10 ເດີ. ໄດ້ ໃຫ້ມີສະຕິ ໃຫ້ເບິ່ງໃຫ້ດີ. ນີ້ຄືຄວາມສຳຄັນຂອງການກຳນົດເຄື່ອງໝາຍຫັ້ນເນາະ. ສະແດງວ່າຢູ່ນີ້ເປັນລົບ 10 ຢູ່ນີ້ເປັນລົບ 10 ກໍສະແດງວ່າຢູ່ນີ້ເປັນລົບ 10. ເວລານີ້ຈະກາຍຫຍັງ? ລົບກັບລົບກໍຈະຕັດກັນເບິດເນາະ ຈະເຫຼືອຫຍັງ? ເຫຼືອບວກຊີ້ນະ. ສະແດງວ່າ S ຂອງເຮົາເທົ່າກັບ 20 ຊັງຕີແມັດ 20 ຊັງຕີແມັດ. ຄຳຕອບຂໍ້ B ໄດ້ບໍ່? ນະ ຖ້າຫາກໃຜຍັງບໍ່ເຂົ້າໃຈອາຈານເວົ້າເມື່ອກີ້ນີ້ ກັບຄືນໄປຟັງຄືນ ຣີວິວກັບຄືນເດີ. ໄປເບິ່ງຂໍ້ຕໍ່ໄປ ຂໍ້ທີສີ່ ຂໍ້ທີສີ່ ລະດັບຂະຫຍາຍຂອງເລນສວດແມ່ນລົບ 2. ລະດັບຂະຫຍາຍຂອງເລນສວດແມ່ນລົບ 2. ລະດັບຂະຫຍາຍນີ້ໝາຍເຖິງໂຕ K ເດີ. ສະແດງວ່າຫຍັງ? ສະແດງວ່າ K ເທົ່າກັບລົບ 2. ເຂົາເຈົ້າກຳນົດມາໃຫ້ເຮົາຄັກແນ່. K ເທົ່າກັບລົບ 2 ສະແດງວ່າຫຍັງ? ສະແດງວ່າຮູບດັ່ງກ່າວເປັນຮູບຈິງ K ອອກຄ່າລົບ ແມ່ນຕະ? ໄດ້. ໄລຍະຮູບແມ່ນ 30 ຊັງຕີແມັດ. ໄລຍະຮູບກໍຄື S ຂີດ S ຂີດເທົ່າກັບ 30 ຊັງຕີແມັດ. ຖາມຫາໄລຍະວັດຖຸແມ່ນເທົ່າໃດ? ຖາມຫາ S ເທົ່າກັບເທົ່າໃດ? ວ້າຍ ໂຕນີ້ອາຈານກໍຊິໃຊ້ສູດຫຍັງ? ເຮົາມີສູດ K ເທົ່າລົບ S ຂີດສ່ວນ S ຕົວະ ໃສ່ອັນນີ້ກໍໄດ້ນີ້ນະ ເຫັນບໍ່? ໄດ້ ແລ້ວຖາມວ່າຫຍັງ? ແລ້ວແທນຄ່າ K ເທົ່າກັບລົບ 2 ລົບ 2 ເທົ່າກັບລົບ S ສ່ວນໃຫ້ ລົບ 2 ເທົ່າກັບລົບ S ຂີດ ລົບ S ຂີດກໍຄືເປັນລົບ 30 ເນາະ ສ່ວນໃຫ້ S ນະ. ຂັ້ນຕອນຕໍ່ໄປອາຈານຍ້າຍ S ຂຶ້ນໄປເທິງ ຍ້າຍລົບ 2 ລົງມາລຸ່ມ ກໍກາຍເປັນລົບ 30 ສ່ວນໃຫ້ລົບ 2 ສະແດງວ່າ S ຂອງອາຈານຈະອອກຢູ່ 15 ອອກເປັນບວກເນາະ. ຄຳຕອບຄືຂໍ້ A ນະ ຄຳຕອບຄືຂໍ້ A ນະ. ໂອເຄ ໄດ້ ອັນນີ້ຄືຂໍ້ທີສີ່ ງ່າຍໆເນາະ ງ່າຍໆເນາະ. ຄ່ອຍໆໄປ ຄ່ອຍໆໄປ. ຕໍ່ໄປຂໍ້ທີຫ້າ ຂໍ້ທີຫ້າ ຖ້າເລນສວດສ້າງຮູບລວງ ເລນສວດສ້າງຮູບລວງໄລຍະ 10 ຊັງຕີແມັດຈາກເລນ 10 ຊັງຕີແມັດ ໝາຍເຖິງໄລຍະຫ່າງຈາກຮູບແມ່ນບໍ່? ສ້າງຮູບລວງທີ່ໄລຍະ 10 ຊັງຕີແມັດຈາກເລນ ສະແດງວ່າອັນນີ້ໝາຍເຖິງໄລຍະ S ຂີດເນາະ ແລະ ໄລຍະວັດຖຸແມ່ນ 5 ຊັງຕີແມັດ ສະແດງອັນນີ້ຄື S ໄລຍະສຸມຂອງເລນແມ່ນເທົ່າໃດ? ຖາມຫາໄລຍະສຸມ F ວ່າມັນເທົ່າໃດ. ອາຈານກໍຊິໃຊ້ສູດໂຕນີ້ເລີຍ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ ແທນຄ່າເພື່ອຊອກຫາ F ໄດ້ 1 ສ່ວນ F ເທົ່າກັບ 1 ສ່ວນ S S ນີ້ໝາຍເຖິງ 5 ໄດ້ ສ່ວນ S ຂີດແມ່ນຫຍັງ? S ຂີດເທົ່າກັບ 10 ແຕ່ໃຫ້ມີສະຕິກ່ອນທີ່ຈະແທນ. ຮູບດັ່ງກ່າວເປັນຮູບລວງ ເມື່ອຮູບດັ່ງກ່າວເປັນຮູບລວງ S ຂີດຈະເປັນຄ່າລົບ ເຫັນບໍ່? ໝາຍຄວາມວ່າເວລາທີ່ເຮົາຈັບມາແທນ ໃຫ້ເຮົາແທນດ້ວຍຄ່າລົບ ຈາກບວກຕາມສູດນີ້ ເຮົາຈະປ່ຽນມາເປັນລົບແມ່ນຕິ? ໄດ້ ລົບ 1 ສ່ວນ 10 ເຫັນບໍ່? ໄດ້ ເຫັນໄຫມ? ເຮົາຈະໄດ້ 1 ສ່ວນ F 1 ສ່ວນ F ເທົ່າກັບພູດຮ່ວມ 10 ຄູນ 2 ໃສ່ຕົວນີ້ເນາະ ຄູນ 2 ໃສ່ກາຍເປັນ 2 ລົບ 1 ສ່ວນ 10 ແມ່ນຕິ? ເຮົາຈະໄດ້ 1 ສ່ວນ F ເທົ່າກັບ 2 ລົບ 1 ເຫຼືອ 1 1 ສ່ວນ 10 ເນາະ ຄູນໄຂວ້ຖອນເອົາ F F ຈະເທົ່າກັບ 10 ຊັງຕີແມັດເນາະ F ຈະເທົ່າກັບ 10 ຊັງຕີແມັດເນາະ. ໂອເຄ ເຮົາຈະເຫັນວ່າ F ຂອງເຮົາອອກເປັນຄ່າບວກ F ຂອງເຮົາອອກເປັນຄ່າບວກ ສະແດງວ່າເລນເປັນເລນຫຍັງ? ເລນເປັນເລນສວດ ແລະ ໂຈດກໍໄດ້ບອກແລ້ວວ່າເລນເປັນເລນສວດ. ເພາະສະນັ້ນເວລາທີ່ເຮົາແກ້ອອກ ເວລາທີ່ເຮົາແກ້ຄ່າຂອງ F ອອກມາ ມັນຕ້ອງອອກເປັນຄ່າບວກ ເຫັນບໍ່? ຖ້າຫາກເຮົາອອກເປັນຄ່າລົບ ໃຫ້ເອະໃຈທັນທີເດີ ເພາະເລນສວດ ເວລາເຮົາແກ້ອອກມາຈັ່ງໃດ ມັນກໍຕ້ອງເປັນຄ່າບວກຊີ້ນະ. ຄຳຕອບຄືຂໍ້ A ນັ້ນຄືຂໍ້ທີຫ້ານະ. ຕໍ່ໄປ ວັດຖຸໜຶ່ງວາງຢູ່ໄລຍະ 5 ຊັງຕີແມັດ ວັດຖຸໜຶ່ງວາງຢູ່ໄລຍະ 5 ຊັງຕີແມັດ ສະແດງອັນນີ້ເປັນໄລຍະວັດຖຸ S ເນາະ ຈາກເລນສວດທີ່ມີໄລຍະສຸມ ອັນນີ້ຄື F. ລະດັບຂະຫຍາຍຂອງຮູບແມ່ນເທົ່າໃດ? ລະດັບຂະຫຍາຍຂອງຮູບ ລະດັບຂະຫຍາຍຂອງເລນກໍຄືຕົວ K ຖາມຫາຕົວ K ຫ້ວຍ ຕົວ K ກໍເທົ່າກັບຫຍັງລະ? ເທົ່າກັບ S ຂີດສ່ວນ S ຫັ້ນຕົວະ ຕົວ K ແມ່ນບໍ່? ໃນນີ້ເຂົາເຈົ້າບໍ່ໃຫ້ S ມາ ບໍ່ໃຫ້ S ຂີດມາ ສະນັ້ນເຮົາຕ້ອງໄປຊອກຫາ S ຂີດຈາກສູດຂອງໄລຍະສຸມ ກໍຄື 1 ສ່ວນ F ເທົ່າ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ ແທນຄ່າເຂົ້າໄປ ແທນຄ່າເຂົ້າໄປ 1 ສ່ວນ F 1 ສ່ວນ F ກໍຄືເລນສວດເນາະ ເລນສວດຈະແທນດ້ວຍ 10 ເລີຍ ບໍ່ໄດ້ແທນເຄື່ອງໝາຍລົບເນາະ 1 ສ່ວນ F ເທົ່າ 1 ສ່ວນ S 1 ສ່ວນ S ກໍຄື 1 ສ່ວນ 5 ບວກໃຫ້ 1 ສ່ວນ S ຂີດ ຍ້າຍ 1 ສ່ວນ 5 ກັບມາພີ້ ກາຍເປັນ 1 ສ່ວນ 10 ລົບໃຫ້ 1 ສ່ວນ 5 ເທົ່າກັບ 1 ສ່ວນ S ຂີດ ທັນບໍ່? ພູດຮ່ວມ 10 ມາພູດຮ່ວມ 10 ຄູນ 2 ຄູນ 2 ເນາະ ໄດ້ກາຍເປັນຫຍັງ? ກາຍເປັນ 1 ລົບ 2 ສ່ວນ 10 ເທົ່າກັບ 1 ສ່ວນ S ຂີດ 1 ລົບ 2 ກໍເຫຼືອລົບ 1 ສ່ວນ 10 ເທົ່າ 1 ສ່ວນ S ຂີດເນາະ ຄູນໄຂວ້ ຄູນຕົວນີ້ຂຶ້ນມານີ້ ກາຍເປັນລົບ S ເທົ່າກັບ 10 ເນາະ ຫຼື S ກໍຊິເທົ່າກັບ S ຂີດ ຕົວບໍ່ແມ່ນ S ເນາະ S ຂີດ S ຂີດ S ຂີດ ກໍຊິເທົ່າກັບລົບ 10 ຊັງຕີແມັດ. ໂອ້ S ຂີດເທົ່າກັບລົບ 10 ຊັງຕີແມັດ ສະແດງວ່າຫຍັງ? ສະແດງຮູບດັ່ງກ່າວເກີດຮູບລວງລະ ຮູບດັ່ງກ່າວເກີດຮູບລວງ. ໂອເຄ ຈັ່ງໃດກໍຕາມ ຫຼັງຈາກທີ່ເຮົາໄດ້ S ຂີດ ເຮົາກໍຊິໄດ້ຫຍັງ? ເຮົາກໍຊິໄດ້ K ເນາະ ສະນັ້ນຄ່າຂອງ K ເຮົາຊິເທົ່າກັບລົບເນາະ ລົບ S ຂີດ S ຂີດຂອງເຮົາອອກລົບ 10 ສະແດງວ່າລົບ S ຂີດກໍຄືລົບ ແລ້ວກະລົບ 10 ຕື່ມອີກ ເພາະ S ຂີດອອກລົບ 10 ເດ້ S ຂີດອອກລົບເດ້ເນາະ ສ່ວນໃຫ້ S ເນາະ ສະນັ້ນ K ຂອງເຮົາຈຶ່ງເທົ່າກັບລົບຄູນລົບກາຍເປັນບວກ ກາຍເປັນ 10 ຫານ 5 ອອກຢູ່ 2 k ອອກ 2 ມີບໍ່? k ອອກ 2 ເນາະ k ອອກ 2 ເຫັນບໍ່? k ອອກ 2 ສະແດງວ່າຮູບດັ່ງກ່າວເປັນຮູບຫຍັງ? ຮູບລວງນັ້ນຕິ ຮູບລວງ. ຮູບລວງນີ້ ເບິ່ງເອົາຄ່າຂອງ k ກະຮູ້. ຖ້າຫາກ k ເປັນບວກ ສະແດງຮູບເປັນຮູບລວງ ຫຼືຈະເບິ່ງເອົາຄ່າຂອງ s ກະໄດ້ນະ. ຄ່າຂອງ s ຖ້າ s ນະເປັນຄ່າລົບ ສະແດງຮູບເປັນຮູບລວງຊີ້ນະເນາະ. ອັນນັ້ນຄືຂໍ້ທີ 6. ໄປເບິ່ງຂໍ້ຕໍ່ໄປ ຂໍ້ທີ 7 ຂໍ້ທີ 7 ຖ້າເລນສວດ ໂອ້ ເລນສວດ ຖ້າເລນສວດມີໄລຍະສຸມເທົ່ານີ້ ໄລຍະສຸມຂອງເລນສວດເປັນ f ສະແດງວ່າ f ເທົ່າກັບ 15 ຊັງຕີແມັດ ແລະ ວັດຖຸສູງ ນີ້ຄື AB ເທົ່າກັບ 2 ນະ ຖືກວາງຢູ່ໄລຍະ 30 ຊັງຕີແມັດ. ໄລຍະ 30 ຊັງຕີແມັດແມ່ນໄລຍະຫຍັງ? ໄລຍະວັດຖຸ ແມ່ນຕະ. ຖ້າເລນສວດມີໄລຍະສຸມເທົ່ານີ້ ແລະ ວັດຖຸທີ່ສູງເທົ່ານີ້ຖືກວາງຢູ່ໄລຍະ ສະແດງວ່າຫຍັງ? ສະແດງວ່ານີ້ຄືໄລຍະຫ່າງຈາກວັດຖຸຫາເລນ ເປັນ s ເນາະ s ເທົ່າ 30 ຊັງຕີແມັດ. ຄວາມສູງຂອງຮູບແມ່ນເທົ່າໃດ? ເອົາ ໂອ ຖາມຫາ a ຂີດ b ຂີດນະ ໄດ້ບໍ່ລະນີ້? a ຂີດ b ຂີດຈາກໃສ? a ຂີດ b ຂີດ ຊອກຈາກ a ຂີດ b ຂີດສ່ວນ AB ເທົ່າກັບລົບ s ຂີດສ່ວນ s ວາງເປັນສົມຜົນໜຶ່ງໄວ້ ເພາະວ່າເຮົາຍັງບໍ່ມີ s ຂີດເທື່ອ ເຂົາຈະໃຫ້ສະເພາະແຕ່ s ມາເນາະ. ເຊິ່ງ f ນີ້ນະ ເຂົາເຈົ້າກໍໃຫ້ເຮົາມາຊອກຫາ s ຂີດນັ້ນແຫຼະເນາະ. ສະນັ້ນເຮົາຈະໄປຊອກຫາ s ຂີດອີກ ຄືກັບຂໍ້ເທິງນັ້ນແຫຼະ. ຊອກຫາ s ຂີດຈາກ 1 ສ່ວນ f ເທົ່າກັບ 1 ສ່ວນ s ບວກໃຫ້ 1 ສ່ວນ s ຂີດຄືເກົ່າເນາະ. ແທນຄ່າ ເລນດັ່ງກ່າວເປັນເລນສວດ ໄລຍະສຸມ 15 ອາດຈະແທນດ້ວຍເຄື່ອງໝາຍບວກ ບວກ 15 ເນາະ ເທົ່າກັບ 1 ສ່ວນ s s ກໍຄື 30 ບວກ 1 ສ່ວນ s ຂີດນະ. ຂັ້ນຕອນຕໍ່ໄປ ຍ້າຍຕົວນີ້ມາ ຍ້າຍຕົວເລກໄປຫາຕົວເລກ ກາຍເປັນ 1 ສ່ວນ 15 ລົບໃຫ້ 1 ສ່ວນ 30 ເທົ່າກັບ 1 ສ່ວນ s ຂີດ. ອັນເດ ໄດ້ ພູດຮ່ວມ 30 ພູດຮ່ວມ 30 ຄູນ 2 ໃສ່ ຄູນ 2 ໃສ່ ກາຍເປັນ 2 ລົບ 1 ສ່ວນ 30 ເທົ່າກັບ 1 ສ່ວນ s ຂີດ. 2 ລົບ 1 ອອກ 1 ເນາະ 1 ສ່ວນ 30 ເທົ່າກັບ 1 ສ່ວນ s ຂີດ. ສະນັ້ນ s ຂີດຂອງເຮົາຈະເທົ່າກັບ 30 ຊັງຕີແມັດ. ນັ້ນຄື s ຂີດເນາະ. ເມື່ອໄດ້ s ຂີດ ເອົາ s ຂີດໄປແທນໃສ່ສົມຜົນທີ 1 ແລ້ວຖອນເອົາ a ຂີດ b ຂີດເນາະ ແລ້ວຖອນເອົາ a ຂີດ b ຂີດ. ສະນັ້ນເຮົາຈະໄດ້ a ຂີດ b ຂີດສ່ວນ AB AB ລະແມ່ນ 2 ເນາະ ໄລຍະ AB ແມ່ນ 2 ເທົ່າກັບລົບ s ຂີດ s ຂີດກໍຄື 30 ສະນັ້ນເທົ່າກັບລົບ 30 ສ່ວນໃຫ້ s s ແມ່ນ ໂອ້ s ກໍ 30 ບໍ? s ກໍ 30 ເນາະ. ສະແດງວ່າຫຍັງ? ສະແດງວ່າ a ຂີດ b ຂີດຂອງເຮົາເທົ່າກັບ 30 ຫານ 30 ອອກຢູ່ 1 ເຄື່ອງໝາຍລົບທາງໜ້າກາຍເປັນລົບ 1 ຄູນ 2 ຂຶ້ນມານີ້ກາຍເປັນລົບ 2 ຊັງຕີແມັດ. ສະແດງວ່າ a ຂີດ b ຂີດຂອງເຮົາເທົ່າກັບລົບ 2 ຊັງຕີແມັດເນາະ. ຄື ແຕ່ວ່າໃນຕົວເລືອກຂອງເຮົາບໍ່ມີເຄື່ອງໝາຍລົບແມ່ນຕິ? ບໍ່ມີເຄື່ອງໝາຍລົບເນາະ. ເພາະເຂົາເຈົ້າຕ້ອງການຊອກຫາຄວາມສູງຂອງມັນ. ຄວາມສູງຂອງມັນກໍແມ່ນສູງເທົ່າກັບ 2 ຊັງຕີແມັດຫັ້ນແຫຼະ ແມ່ນຕິ? ເຄື່ອງໝາຍລົບບອກໃຫ້ຮູ້ວ່າ ເຮີ້ຍ ຮູບດັ່ງກ່າວເປັນຮູບຈິງຊື່ໆ ທີ່ມີທິດປີ້ນກັບທິດຂອງວັດຖຸຊື່ໆ ເຄື່ອງໝາຍລົບຫັ້ນນະເດີ. ສະນັ້ນແລ້ວຄຳຕອບຂອງເຮົາຈະເລືອກເອົາເປັນເລກ 2 ນີ້ເນາະ. ຄວາມສູງຂອງມັນເທົ່າກັບ 2 ຊັງຕີແມັດ. ໄດ້. ໄປເບິ່ງຂໍ້ທີ 8 ຂໍ້ທີ 8 ວັດຖຸໜຶ່ງວາງຢູ່ຕໍ່ໜ້າເລນຫຼຸບ. ເອີຍ ລະວັງເດີ ຕອນນີ້ເປັນເລນຫຼຸບລະ. ວັດຖຸໜຶ່ງວາງຢູ່ຕໍ່ໜ້າເລນຫຼຸບທີ່ມີໄລຍະສຸມ 10 ຊັງຕີແມັດ. ໄລຍະສຸມຊັງຕີແມັດສະແດງເປັນຄ່າຂອງ f ແຕ່ວ່າ f ເຮົາບໍ່ໄດ້ກຳນົດເປັນ 10 ຊັງຕີແມັດລ້າໆ ແຕ່ເຮົາຈະກຳນົດເປັນລົບ 10 ຊັງຕີແມັດ ເພາະມັນເປັນໄລຍະສຸມຂອງເລນຫຼຸບ. ໄດ້ແມ່ນຕິ? ເພາະມັນເປັນໄລຍະສຸມຂອງເລນຫຼຸບນະ. ອາຈານໄດ້ບອກບໍ່ນີ້? ເລນຫຼຸບນີ້ ໄລຍະສຸມນີ້ຈະໜ້ອຍກວ່າ 0 ກໍຄືຈະຕິດລົບ ເຫັນບໍ່? ໄດ້ ນີ້ຄືຄວາມໝາຍທີ່ອາຈານບອກໄປກ່ອນໜ້ານີ້. ໂອເຄ ຖ້າໄລຍະວັດຖຸແມ່ນອັນນີ້ ນີ້ຄືໄລຍະວັດຖຸ ໄລຍະວັດຖຸກໍຄືເປັນ s ໄລຍະຮູບແມ່ນເທົ່າໃດ? ຖາມຫາ s ຂີດຄືເກົ່າ. ອາຈານກໍຊິໃຊ້ 1 ສ່ວນ f ເທົ່າກັບ 1 ສ່ວນ s ບວກໃຫ້ 1 ສ່ວນ s ຂີດ. 1 ສ່ວນ f ອາຈານຈະແທນດ້ວຍ 1 ສ່ວນລົບ 10 ເພາະມັນເປັນໄລຍະສຸມຂອງເລນຫຼຸບ. ນະ 1 ສ່ວນ -10 ເທົ່າກັບ 1 ສ່ວນ s s ກໍຄື 15 ບວກໃຫ້ 1 ສ່ວນ s ຂີດນະ. ຍ້າຍ 1 ສ່ວນ 15 ໄປຫາໂຕນີ້ ກາຍເປັນ -1 ສ່ວນ 10 -1 ສ່ວນ 15 ແມ່ນບໍ່? ຍ້າຍມານີ້ ຍ້າຍຈາກບວກກາຍເປັນລົບແມ່ນຕິ? ເທົ່າກັບ 1 ສ່ວນ s ຂີດນະ ພູນຮ່ວມ 30 ຄືເກົ່າ ພູນຮ່ວມ 30 ໂຕນີ້ເຮົາຈະຄູນດ້ວຍ 3 ຄູນດ້ວຍ 3 ອັນນີ້ຄູນດ້ວຍ 2 ຄູນດ້ວຍ 2 ກາຍເປັນ -3 ລົບໃຫ້ 2 ແມ່ນຕາ ໂຕນີ້ນະເນາະ 3 ຄູນ 1 ອອກ 3 ເຄື່ອງໝາຍລົບທາງໜ້າກາຍເປັນ -3 2 ຄູນ 1 ອອກ 2 ເຄື່ອງໝາຍລົບທາງໜ້າກາຍເປັນ -2 ເນາະ ພູນຮ່ວມ 30 ສະແດງວ່າມາສ່ວນໃຫ້ 30 ເທົ່າກັບ 1 ສ່ວນ s ຂີດເນາະ -3 ກັບ -2 ກາຍເປັນ -5 ສະນັ້ນເຮົາຈະໄດ້ -5 ສ່ວນ 30 ເທົ່າ 1 ສ່ວນ s ຂີດ ຖອນເອົາ s ຂີດ s ຂີດ ຍ້າຍໂຕນີ້ຂຶ້ນໄປ ກາຍເປັນ -30 ສ່ວນ 5 ອອກຢູ່ -6 s ຂີດຂອງເຮົາອອກຢູ່ -6 ເອົາ ຈົບແລ້ວບໍ່? ຊອກຫາ s ຂີດເນາະ s ຂີດຂອງເຮົາອອກຢູ່ -6 ສະແດງວ່າຮູບດັ່ງກ່າວເປັນຮູບລວງເນາະ ຮູບດັ່ງກ່າວເປັນຮູບລວງ ອອກ -6 ຄຳຕອບເປັນຂໍ້ B ເນາະ ເຊິ່ງແນ່ນອນ ຮູບທີ່ເກີດຈາກເລນລົບຈັ່ງໃດກໍເປັນຮູບລວງແມ່ນຕິ? ຖ້າຫາກວ່າວັດຖຸເປັນວັດຖຸຈິງ ຕັ້ງຢູ່ເບື້ອງໜ້າເລນເນາະ ນັ້ນຄືຂໍ້ທີ 8 ເນາະ ຄວາມຈິງແກ້ຄ້າຍໆກັນກັບເລນສວນນັ້ນແຫຼະ ແຕ່ວ່ານີ້ແຫຼະ ອາຈານເອົາມາໃຫ້ເບິ່ງ ຄວາມຈິງແກ້ລັກສະນະດຽວກັນເນາະ ຕ່າງແຕ່ວ່າເວລາທີ່ເຮົາແທນເຄື່ອງໝາຍມັນເຂົ້າໄປຫັ້ນນະເນາະ ໃຫ້ລະວັງເລື່ອງເຄື່ອງໝາຍ ໂດຍສະເພາະແມ່ນເຄື່ອງໝາຍຂອງຕົວ f ເນາະ. ໄປເບິ່ງຂໍ້ທີ 9 ຂໍ້ທີ 9 ເລນລົບໜ່ວຍ 1 ສ້າງຮູບລວງ ເລນລົບ ໂອເຄ ເລນລົບໜ່ວຍ 1 ສ້າງຮູບລວງໄລຍະ 5 ຊັງຕີແມັດ ສ້າງຮູບລວງໄລຍະ 5 ຊັງຕີແມັດ ສະແດງວ່າອັນນີ້ຄື s ຂີດ ແລະ s ຂີດທີ່ມັນສ້າງຂຶ້ນມາຫ່າງຈາກເລນຢູ່ໄລຍະ 5 ຊັງຕີແມັດ ຢ່າລືມທີ່ຈະຕິດລົບ ເພາະມັນເປັນຮູບລວງ. ໄດ້ ເວລາທີ່ກຳນົດຄ່ານະ ໃຫ້ລະວັງ ໂດຍສະເພາະເປັນຮູບລວງ ໄລຍະຮູບ ໄລຍະສຸມ ກໍຄືຕົວ f ລະວັງເນາະ. ຖ້າໄລຍະວັດຖຸແມ່ນ 15 ໄລຍະວັດຖຸບໍ່ໃຫ້ຊີຣຽສເນາະ ໄລຍະວັດຖຸແມ່ນ 15 ສະແດງອັນນີ້ຄື s ໄລຍະສຸມແມ່ນເທົ່າໃດ? ໄລຍະສຸມນີ້ອາຈານເດົາກ່ອນໂລດ ໄລຍະສຸມຈັ່ງໃດກໍອອກເປັນລົບ ເພາະເລນດັ່ງກ່າວເປັນເລນລົບ ລອງແກ້ເບິ່ງໄໝ? ໄດ້ ລອງຊອກໄລຍະສຸມຈາກສູດ 1 ສ່ວນ f ເທົ່າກັບ 1 ສ່ວນ s ບວກໃຫ້ 1 ສ່ວນ s ຂີດເນາະ ແທນຄ່າ 1 ສ່ວນ f ເທົ່າກັບ 1 ສ່ວນ s s ແມ່ນ 15 ສ່ວນ s ຂີດແມ່ນ -5 ໄດ້ ວາງໃຫ້ມັນຖືກ ແທນໃຫ້ມັນຖືກເນາະ ເຮົາຈະໄດ້ 1 ສ່ວນ f ເທົ່າກັບ ພູດຮ່ວມ 15 ເນາະ ຄັນພູດຮ່ວມ 15 ໝໍນີ້ຄູນດ້ວຍ 3 ໝໍນີ້ຄູນດ້ວຍ 3 ກາຍເປັນ 1 ລົບ 3 ສ່ວນ 15 ດະ 1 ລົບ 3 ສ່ວນ 15 ເຮົາຈະໄດ້ 1 ສ່ວນ f ເທົ່າກັບ 1 ລົບ 3 ແມ່ນ -2 ສ່ວນ 15 ຖອນເອົາ f ຖອນເອົາ f ຍ້າຍຕົວນີ້ຂຶ້ນໄປ ກາຍເປັນ -15 ສ່ວນ 2 ເຫັນບໍ່ນີ້? f ຂອງເຮົາຈະຕິດຄ່າລົບທັນທີ -15 ສ່ວນ 2 ກໍອອກຢູ່ -7.5 ເນາະ -7.5 ຊັງຕີແມັດ ນີ້ຄືໄລຍະສຸມ ໄລຍະສຸມຂອງເລນລົບ ອອກຕິດຄ່າລົບເນາະ 7.5 ຄຳຕອບຄືຂໍ້ D ນັ້ນຄືຂໍ້ທີ 9 ໄປເບິ່ງຂໍ້ທີ 10 ຂໍ້ສຸດທ້າຍບໍ່? ເຮີ້ຍ ມີ 11 ຂໍ້ 12 ຂໍ້ ມີ 12 ຂໍ້ ໂອເຄ ຂໍ້ທີ 10 ວັດຖຸສູງ ອັນນີ້ຄື AB ຖືກວາງຢູ່ຕໍ່ໜ້າເລນລົບ ເລນລົບໃຫ້ລະວັງເດີ ຖ້າເລນສ້າງຮູບທີ່ສູງ 4 ຊັງຕີແມັດ ນີ້ຄືຄວາມສູງຂອງຮູບ ກໍຄື A ຂີດ B ຂີດ ລະດັບຂະຫຍາຍແມ່ນເທົ່າໃດ? ຖາມຫາລະດັບຂະຫຍາຍຄືຕົວ K ເນາະ ຕົວ K ກໍສາມາດຊອກຈາກສູດ K ເທົ່າກັບ A ຂີດ B ຂີດ ສ່ວນ AB ຈົບ A ຂີດ B ຂີດເທົ່າກັບເທົ່າໃດ? ເທົ່າກັບ 4 4 ສ່ວນໃຫ້ 4 ສ່ວນໃຫ້ AB AB ແມ່ນ 10 ກໍຊິອອກຢູ່ 0.4 0.4 ຊັງຕີແມັດເນາະ ໄດ້ ໃຫ້ລະວັງເດີເນາະ ເລນດັ່ງກ່າວນີ້ນະ ເປັນເລນລົບ ຄັນເລນລົບ ຮູບທີ່ມັນສ້າງຂຶ້ນມາຈະກາຍເປັນຮູບຫຍັງ? ຮູບລວງ ຄັນຮູບລວງ A ຂີດ B ຂີດ ຈະເປັນຄ່າບວກ ສະນັ້ນ A ຂີດ B ຂີດນີ້ຈະເປັນ 4 ແທນດ້ວຍເລກ 4 ໄດ້. ແຕ່ຖ້າຮູບເປັນຮູບຈິງ ຮູບທີ່ເກີດຈາກເລນ ຍົກຕົວຢ່າງ ຮູບເປັນຮູບເກີດຈາກເລນສວດຊະ ຄັນຮູບທີ່ເກີດຈາກເລນສວດຕ້ອງເປັນຮູບຈິງເດີ. ຄັນເປັນຮູບຈິງ ຢ່າລືມທີ່ຈະຕິດຄ່າລົບໃສ່. ຄັນຕິດຄ່າລົບປຶບ ມັນຈະອອກຂໍ້ນີ້ທັນທີ ເຫັນບໍ່? ແຕ່ບັງເອີນຂໍ້ນີ້ເລນເປັນເລນຫຼຸບ. ຄັນເລນເປັນເລນຫຼຸບ ຄວາມສູງຂອງຮູບຈະບໍ່ຕິດລົບ ແຕ່ຈະເປັນບວກ. ຄວາມສູງຂອງຮູບຈະເປັນບວກນະ. ສະນັ້ນຄຳຕອບກໍຄືຂໍ້ A ເນາະ, ຄຳຕອບຄືຂໍ້ A ນີ້ ເຫັນບໍ່? ໄປເບິ່ງຂໍ້ຕໍ່ໄປອີກສອງຂໍ້. ຂໍ້ທີ 11 ຂໍ້ທີ 11 ຖ້າລະດັບຂະຫຍາຍຂອງເລນຫຼຸບແມ່ນເທົ່ານີ້, ລະດັບຂະຫຍາຍຂອງເລນຫຼຸບແມ່ນເທົ່ານີ້ ນີ້ຄືຕົວ K, ໄລຍະວັດຖຸແມ່ນເທົ່ານີ້ ນີ້ຄື S, ໄລຍະຮູບແມ່ນເທົ່າໃດ? ຖາມຫາ S ຂີດ. ຈາກ K ເທົ່າກັບລົບ S ຂີດສ່ວນ S, ລະດັບຂະຫຍາຍຂອງເລນຫຼຸບເທົ່າກັບເທົ່ານີ້. ລະດັບຂະຫຍາຍຂອງເລນຫຼຸບນີ້ ເລນຫຼຸບນີ້ຈະເປັນເລນທີ່ສ້າງຮູບເປັນຮູບລວງ. ຄັນສ້າງຮູບເປັນຮູບລວງ ສະແດງວ່າລະດັບຂະຫຍາຍກໍຊິເປັນຄ່າບວກ. ຄັນເປັນຄ່າບວກ ສະແດງວ່າຫຍັງ? ສະແດງວ່າ K ຂອງເຮົາກໍຊິເທົ່າ 0.25 ເລີຍເນາະ. ເພາະສະນັ້ນເວລາເຮົາແທນ ເຮົາກໍແທນດ້ວຍ 0.25 ເລີຍເນາະ. ແຕ່ຖ້າຫາກວ່າເປັນເລນສວດນີ້ ເລນສວດນີ້ມັນຈະສ້າງເປັນຮູບຈິງໄດ້ແລ້ວ. ຄັນຮູບຈິງເວລາກຳນົດຄ່າຂອງ K ຢ່າລືມທີ່ຈະໃສ່ເຄື່ອງໝາຍລົບໃຫ້ມັນເວລາເຮົາກຳນົດເນາະ. ແຕ່ອັນນີ້ເປັນເລນຫຼຸບ ຮູບທີ່ສ້າງຂຶ້ນມາຈະກາຍເປັນຮູບລວງລະ. ຄັນຮູບລວງເຮົາຈະກຳນົດ K ໃຫ້ເປັນບວກໂລດເນາະ. ອັນນີ້ເຄື່ອງໝາຍລົບຕາມສູດເນາະ ໃສ່ໄປ ລົບ S ຂີດສ່ວນ S, S ແມ່ນ 20 ເນາະ. ໄດ້ ຄູນ 20 ຂຶ້ນມານີ້ກາຍເປັນຫຍັງ? ກາຍເປັນ 0.25 ຄູນໃຫ້ 20 ເທົ່າກັບລົບ S ຂີດ. 0.25 ຄູນ 20 ອອກຢູ່ຕຶງໆ ອອກຢູ່ 5 ບໍ່? ອອກຢູ່ 5 5 ເທົ່າກັບລົບ S ຂີດເນາະ. ຖ້າຢາກໃຫ້ເປັນ S ຂີດລ້າໆ ເຮົາຊິຄູນເຄື່ອງໝາຍລົບເຂົ້າທັງສອງຟາກ ກາຍເປັນລົບ 5 ເທົ່າກັບ S ຂີດເນາະ. ສະແດງວ່າຫຍັງ? ສະແດງວ່າ S ຂີດຂອງເຮົາ S ຂີດຂອງເຮົາເທົ່າກັບລົບ 5 ຊັງຕີແມັດ ເຫັນບໍ່? ລົບ 5 ຊັງຕີແມັດ ສະແດງຮູບດັ່ງກ່າວເປັນຮູບລວງເນາະ. ເຊິ່ງແນ່ນອນຢູ່ແລ້ວ ຮູບດັ່ງກ່າວເປັນຮູບທີ່ເກີດຈາກເລນຫຼຸບເນາະ ຕາມທິດສະດີທີ່ເຮົາເຄີຍແຕ້ມມາ ຕາມທິດສະດີທີ່ອາຈານສະຫຼຸບໃຫ້ ເລນຫຼຸບຈະສ້າງຮູບທີ່ເປັນຮູບລວງສະເໝີອີກໄດ້ ແລະ ມີຂະໜາດນ້ອຍກວ່າວັດຖຸສະເໝີເນາະ. ສະນັ້ນຄຳຕອບຖືກຕ້ອງຄືຂໍ້ B ສຳລັບຂໍ້ 11 ນະ. ຕໍ່ໄປຂໍ້ທີ 12 ຕໍ່ໄປຂໍ້ທີ 12 ຂໍ້ທີ 12 ວັດຖຸສູງ 5 ຊັງຕີແມັດ A B ຖືກວາງຢູ່ໄລຍະ ອັນນີ້ຄື S ຈາກເລນຫຼຸບທີ່ມີໄລຍະສຸມ F ຄວາມສູງຂອງຮູບ ຕ້ອງການຊອກຫາຄວາມສູງຂອງຮູບ. ຄວາມສູງຂອງຮູບ ອາຈານກໍຊິຊອກຈາກສູດ A ຂີດ B ຂີດສ່ວນ AB ເທົ່າກັບລົບ S ຂີດສ່ວນ S ຄືເກົ່າ. ເຮົາຈະໄປຊອກ S ຂີດຊະກ່ອນ ເພາະໂຈດບໍ່ໃຫ້ມາເນາະ. ຊອກ S ຂີດຈາກສູດ 1 ສ່ວນ F ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ. ແທນຄ່າ ແທນຄ່ານີ້ໃຫ້ລະວັງ ອັນນີ້ຄືເລນຫຼຸບທີ່ມີໄລຍະສຸມ 15 ຊັງຕີແມັດ ຢ່າລືມເຄື່ອງໝາຍລົບ. ເພາະສະນັ້ນເວລາທີ່ເຮົາແທນຄ່າ ເຮົາຈະແທນດ້ວຍລົບ 15 ເຄື່ອງໝາຍລົບແທນໃສ່ນີ້ກໍໄດ້ເນາະ ເທົ່າກັບ 1 ສ່ວນ S S ກໍຄື 10 ບວກ 1 ສ່ວນ S ຂີດເນາະ. ຍ້າຍ 1 ສ່ວນ 10 ຂ້າມເຄື່ອງໝາຍເທົ່າມາ ກາຍເປັນລົບ 1 ສ່ວນ 15 ລົບໃຫ້ 1 ສ່ວນ 10 ເທົ່າກັບ 1 ສ່ວນ S ຂີດເນາະ. ເອົາມາຂຽນຢູ່ເທິງພີ້ຊະ. ພູດຮ່ວມ 30 ພູດຮ່ວມ 30 ໝໍນີ້ຄູນດ້ວຍ 2 ໝໍນີ້ຄູນດ້ວຍ 3 ໄດ້ປະ? ໄດ້. 2 ຄູນ 1 ກາຍເປັນລົບ 2 ເຄື່ອງໝາຍລົບທາງໜ້າເດ້. 3 ຄູນ 1 ກາຍເປັນລົບ 3 ລົບ 3 ສ່ວນ 30 ເທົ່າກັບ 1 ສ່ວນ S ຂີດ. ລົບ 2 ກັບລົບ 3 ກາຍເປັນລົບ 5 ສ່ວນ 30 ເທົ່າກັບ 1 ສ່ວນ S ຂີດເນາະ. ຖອນເອົາ S ຂີດກໍຊິເທົ່າກັບ 30 ສ່ວນ 5 ແລະ S ຂີດເທົ່າກັບລົບ 6 ລົບ 6 ຊັງຕີແມັດເນາະ S ຂີດເທົ່າລົບ 6 ຊັງຕີແມັດ ເຂົາເຈົ້າຖາມຫາຫຍັງ? ຖາມຫາ A ຂີດ B ຂີດ ແທນ S ຂີດດ້ວຍລົບ 6 ໃສ່ສູດ A ຂີດ B ຂີດ A ຂີດ B ຂີດສ່ວນ AB AB ແມ່ນ 5 ເນາະ ເທົ່າກັບລົບ S ຂີດ ເຊິ່ງ S ຂີດຂອງເຮົາໄລ່ອອກມາແລ້ວ ມັນອອກເປັນລົບ 6 ເນາະ ສ່ວນໃຫ້ຫຍັງ? ສ່ວນໃຫ້ S S ແມ່ນ 10 S ແມ່ນ 10 ລ້າໆເນາະ ລົບຄູນລົບກາຍເປັນບວກ ສະແດງວ່າ A ຂີດ B ຂີດສ່ວນ 5 ນີ້ເທົ່າກັບ 6 ສ່ວນ 10 ເນາະ A ຂີດ B ຂີດຄູນ 5 ຂຶ້ນໄປໃສ່ 6 ກາຍເປັນ 6 5 30 30 ສ່ວນໃຫ້ 10 ເຮົາຈະໄດ້ A ຂີດ B ຂີດຂອງເຮົາເທົ່າກັບ 3 ຊັງຕີແມັດ A ຂີດ B ຂີດອອກເປັນ 3 ຊັງຕີແມັດ ອອກເປັນຂາບວກ ອອກເປັນຂາບວກ ຄຳຕອບຂໍ້ B ເນາະ 3 ຊັງຕີແມັດ A ຂີດ B ຂີດອອກເປັນຂາບວກ ສະແດງຮູບດັ່ງກ່າວທີ່ເກີດຈາກເລນໂຕນີ້ນີ້ຈະເປັນຮູບລວງເນາະ ຮູບລວງ ເຊິ່ງແນ່ນອນຢູ່ແລ້ວເປັນຮູບລວງ ເພາະວ່າເລນດັ່ງກ່າວເປັນເລນຫຼຸບ ແມ່ນບໍ່? ໂອເຄ ມາຮອດນີ້ ການແກ້ບົດເລກເພີ່ມເຕີມໃນສ່ວນຂອງເລນ ເຊິ່ງປະກອບມີທັງເລນສວດ ປະກອບມີທັງເລນຫຼຸບເນາະ ແລະກະເຮົາກະໄດ້ນຳໃຊ້ສູດທັງເບິດທີ່ມີເນາະ ປີ້ນໄປປີ້ນມາ ອາຈານຫວັງວ່າເຮົາຊິໄດ້ຄວາມຮູ້ຈາກນີ້ຫຼາຍເຕີບເນາະ ບໍ່ວ່າຈະເປັນການກຳນົດຂໍ້ມູນ, ການນຳໃຊ້ສູດ, ວິທີການຄິດໄລ່, ການກຳນົດເຄື່ອງໝາຍຊີ້ນະເນາະ ໄດ້ ອາຈານຫວັງວ່າພວກເຮົາຈະໄດ້ນຳ ຖ້າຈະໃຫ້ດີນະ ຄວາມຈິງແລ້ວນະ ເຮົາຕ້ອງແກ້ໄປກ່ອນ ກ່ອນທີ່ຈະເບິ່ງເນາະ ເບິ່ງຄຳຖາມແລ້ວກະແກ້ກ່ອນ ຫຼັງຈາກແກ້ປຶບ ເຮົາກະເບິ່ງວິດີໂອຂອງອາຈານວ່າ ເຮີ້ຍ ເຮົາແກ້ຖືກບໍ່ ເຮົາຄິດຖືກບໍ່ ເປັນຫຍັງຄືເປັນຈັ່ງຊັ້ນ ເປັນຫຍັງຄືເປັນຈັ່ງຊີ້ ຊີ້ນະເນາະ ກະຊິເປັນປະມານນັ້ນ ສຳລັບເລື່ອງຂອງເລນເນາະ ມາຮອດນີ້ ອາຈານຂໍຈົບວິດີໂອ.